ທຸກຄົນເຄີຍເຊື່ອບໍ່ວ່າທຸກການເຄື່ອນໄຫວຂອງເຮົາ, ທຸກໂປຣເຈັກທີ່ເຮົາຢາກຈະເຮັດ, ທຸກແຜນທີ່ເຮົາວາງໃນອະນາຄົດ ຫຼືເຮົາຊິເຮັດຫຍັງກໍຕາມແຕ່ບົນໂລກໃບນີ້, ສັງຄົມຍ່ອມຕີລາຄາ, ຄອມເມັນ, ບູນລີ ຫຼືຄິດຕ່າງໆນານາວ່າເຮົາເປັນແບບນີ້, ເປັນຫຍັງຕ້ອງແບບນັ້ນ, ເປັນຫຍັງຕ້ອງແບບນີ້, ຕ້ອງເຈີຢູ່ແລ້ວ. ສະນັ້ນໃນຖານະທີ່ເຮົາຢາກດຳເນີນການກັບຊີວິດ, ເຮົາຄວນແຄກັບຄົນເຫຼົ່ານີ້ບໍ່? ຖ້າຫາກຜູ້ໃດແຄ, ມັນບໍ່ເກີດ. ທາງທີ່ດີຄືຢ່າແຄເລີຍ, ຢ່າຊີຣຽສກັບສິ່ງເຫຼົ່ານີ້, ດຳເນີນການເລີຍ. ຖ້າຢາກເຮັດກໍໃຫ້ເຮັດເລີຍ. ຂໍແຕ່ວ່າສິ່ງທີ່ເຮົາຢາກເຮັດນັ້ນມັນດີພໍ ແລະ ບໍ່ມີຜົນກະທົບຕໍ່ຄົນອື່ນນະ, ບໍ່ມີຜົນກະທົບຕໍ່ສັງຄົມປະເທດຊາດ, ແມ່ນດຳເນີນການເລີຍ. ຂໍພຽງແຕ່ວ່າສິ່ງທີ່ເຮົາເຮັດນັ້ນມັນດີ, ສະນັ້ນດຳເນີນການເລີຍ. ຢ່າໄປຊີຣຽສ ໄປແຄກັບສຽງສັງຄົມຫຼາຍ. ແນ່ນອນແຫຼະ ສິ່ງທີ່ເຮົາຈະເຮັດ, ບໍ່ວ່າເຮົາຈະເຮັດອີ່ຫຍັງກໍຕາມແຕ່ນະ, 1 ໃນ 100 ມັນຕ້ອງມີແຫຼະ ຄົນທີ່ບໍ່ເຫັນດີ, ມັນຕ້ອງມີແຫຼະ ຄົນທີ່ບໍ່ເຂົ້າໃຈເຮົາ, ແມ່ນບໍ່? ສະນັ້ນ ຖ້າເຮົາມົວແຕ່ຊີຣຽສ, ມົວແຕ່ແຄກັບສິ່ງເຫຼົ່ານັ້ນ, ເຮົາຈະບໍ່ເກີດ, ໂປຣເຈັກເຮົາຈະບໍ່ເກີດ, ເຮົາບໍ່ສາມາດທີ່ຈະເດີນທາງໄດ້. ຫາກມົວແຕ່ຄິດວ່າ ຢ້ານຄົນອື່ນໄປຕິເຮົາແບບນີ້, ຢ້ານຄົນອື່ນໄປຕິເຮົາແບບນັ້ນ, ຢ້ານເຂົາວ່າເຮົາບໍ່ດີແບບນີ້, ເຮົາບໍ່ດີແບບນັ້ນ. ມັນຕ້ອງມີຢູ່ແລ້ວຄົນຄິດແບບນັ້ນ, ມັນຕ້ອງມີຢູ່ແລ້ວກຸ່ມຄົນທີ່ເຂົ້າໃຈເຮົາແບບນັ້ນ. ແຕ່ບໍ່ແມ່ນທຸກຄົນ, ບາງຄົນເຂົ້າໃຈເຮົາຢູ່ດີ, ບາງຄົນບໍ່ເຂົ້າໃຈກໍໂອເຄ. ແຕ່ຂໍທີ່ວ່າສິ່ງທີ່ເຮົາເຮັດນັ້ນມັນດີພໍ ແລະ ກໍບໍ່ມີຜົນກະທົບຕໍ່ສັງຄົມ. ສະນັ້ນໄປເລີຍ.